ປີໃໝ່ລາວ ຫຼື ຕຸດສົງການ ບຸນເດືອນ 5 ເປັນຮີດ 12 ຂອງຄົນລາວ ສືບທອດກັນມາແຕ່ບູຮານະການ, ເປັນວັດທະນະທຳອັນຈົບງາມປະຈຳຊາດ. ສຳລັບຄວາມເປັນມາຂອງບຸນປີໃໝ່ລາວ ແມ່ນກ່ຽວຂ້ອງກັບຄວາມເປັນມາຂອງນາງສັງຂານ, ເຊິ່ງໃນອະດີດຕະການນານມາແລ້ວ, ໃນສະໄໝທີ່ມີເຈົ້າຜູ້ຄອງເມືອງສະຫວັນອົງໜຶ່ງ ຊື່ພະຍາກະບິນລະພົມ, ເປັນຄົນມີພູມປັນຍາສະຫຼາດອາດຫານເກັ່ງກ້າ, ບໍ່ມີຜູ້ໃດມາທຽມໄດ້. ຢູ່ມາມື້ໜຶ່ງ ໄດ້ຮູ້ຂ່າວວ່າມີຊາຍໜຸ່ມຄົນໜຶ່ງໃນໂລກມະນຸດ ສະຫຼາດຫຼັກແຫຼມ, ເປັນນັກປາດບັນດິດ, ຈຶ່ງທ້າສະໝອງລອງປັນຍາກັບທ້າວທຳມະບານກຸມມານ, ໂດຍໄດ້ຕັ້ງຄຳຖາມສາມຂໍ້ຄື ສິລິ ຫຼື ລາສີຂອງຄົນເຮົາຢູ່ໃສ ໃນຕອນເຊົ້າ, ຕອນສວຍ ແລະ ຕອນແລງ, ຊຶ່ງໃຫ້ຕອບພາຍໃນ 7 ວັນ. ຖ້າຕອບບໍ່ໄດ້, ທ້າວທຳມະບານກຸມມານຈະຖືກພະຍາກະບິນລະພົມຕັດຄໍ ແລະ ໃນກົງກັນຂ້າມ, ຖ້າທ້າວທຳມະບານກຸມມານຕອບໄດ້, ພະຍາກະບິນລະພົມກໍຈະຍອມໃຫ້ຕັດຄໍເຊັ່ນດຽວກັນ. ຈາກນັ້ນ, ທ້າວທຳມະບານກຸມມານໄດ້ໃຊ້ສະໝອງຄິດຢ່າງໜັກ ເພື່ອຊອກຫາຄຳຕອບ, ແຕ່ກໍຊອກຫາບໍ່ເຫັນ. ເມື່ອຮູ້ໂຕວ່າຈະຕ້ອງຖືກຕັດຄໍ, ຈຶ່ງຕັດສິນໃຈລັກໜີເຂົ້າປ່າໃຫຍ່ໄພສານ ແລະ ໄດ້ນັ່ງລົງກ້ອງຕົ້ນໄມ້ຕົ້ນຕານຕົ້ນໜຶ່ງໃນປ່າດົງ. ແຕ່ບັງເອີນມີແຮ້ງສອງຜົວເມຍອາໄສຢູ່ເທິງຍອດຕານ ໄດ້ລົມກັນກ່ຽວກັບແຜນຈະມາກິນຊີ້ນມະນຸດ, ເພາະວ່າພະຍາກະບິນລະພົມຊິບິນລົງມາຕັດຄໍທ້າວທຳມະບານກຸມມານ ຍ້ອນວ່າຕອບບັນຫາເພິ່ນບໍ່ໄດ້. ແຮ້ງຕົວຜົວຈຶ່ງເວົ້າສູ່ແຮ້ງຕົວເມຍຟັງກ່ຽວກັບຄຳຕອບວ່າ ຕອນເຊົ້າ ສິລິຂອງຄົນຢູ່ໜ້າ, ສະນັ້ນຕື່ນເຊົ້າມາຄົນເຮົາຈຶ່ງພາກັນເອົານ້ຳຊ່ວຍໜ້າລ້າງໜ້າ. ຕອນສວຍ ສິລິຂອງຄົນຢູ່ໜ້າເອິກ, ຄົນທັງຫຼາຍຈຶ່ງມັກເອົານ້ຳມາລູບໜ້າເອິກ ແລະ ລ້າງຊ່ວຍຕົນໂຕເລົາຄີງ. ຕອນແລງ ສິລິຂອງຄົນເຮົາຢູ່ຕີນ, ຄົນເຮົາຈຶ່ງພາກັນລ້າງຕີນໃຫ້ສະອາດກ່ອນເຂົ້ານອນ. ເມື່ອໄດ້ຍິນແນວນັ້ນ, ທ້າວທຳມະບານກຸມມານຈຶ່ງຮູ້ພາສານົກ, ຈຶ່ງຮູ້ຄຳຕອບເຮັດໃຫ້ລອດຕາຍ ແລະ ພະຍາກະບິນລະພົມຕ້ອງຖືກຕັດຄໍຕາມຄຳສັນຍາ, ແຕ່ຍ້ອນເປັນຜູ້ທີ່ມີລິດເດດເກັ່ງກ້າ, ຖ້າຫົວຂອງເພິ່ນ ແລະ ເລືອດຕົກລົງດິນ ແມ່ນຈະເປັນໄຟມາໄລກັນໄໝ້ໂລກ. ຖ້າໂຍນຫົວຂອງພະຍາກະບິນລະພົມຂຶ້ນສູ່ເວຫາ ກໍຈະໄໝ້ອາກາດ ເຮັດໃຫ້ມວນມະນຸດ ແລະ ສັດສາວາສິ່ງໝົດອາກາດຫາຍໃຈ. ຖ້າໂຍນລົງນ້ຳກໍຈະເຮັດໃຫ້ແມ່ນ້ຳຄົງຄາມະຫາສະໝຸດເຫືອດແຫ້ງ, ເກີດໄພພິບັດທົ່ວໂລກ. ດັ່ງນັ້ນ, ກ່ອນຈະຖືກຕັດຄໍ, ພະຍາກະບິນລະພົມຈຶ່ງເອີ້ນເອົາພະທິດາ ຫຼື ລູກສາວທັງເຈັດມາພົບ ແລະ ສັ່ງຄວາມວ່າ ຕອນພໍ່ຖືກຕັດຄໍ ໃຫ້ພວກລູກເອົາຜ້າພານທອງຄຳມາຮອງຮັບ ບໍ່ໃຫ້ເລືອດ ແລະ ຫົວຂອງພໍ່ຕົກລົງດິນ. ຈາກນັ້ນໃຫ້ເອົາໄປໄວ້ຢູ່ຖ້ຳເຂົ້າສູ່ເມນພູເຂົາໄກລາດ. ເມື່ອເຖິງເດືອນ 5 ລະດູຟ້າລ່ວງ ຫຼື ຕຸດສົງການປີໃດ, ຖ້າສັງຂານລ່ວງຖືກວັນໃດ ໃຫ້ລູກສາວປະຈຳວັນນັ້ນ ຫຼື ນາງສັງຂານ ຂີ່ສັດພາຫະນະຂອງຕົນໄປແຫ່ເອົາຫົວພໍ່ອອກມາຈາກຖ້ຳ ເພື່ອມາຫົດສົງດ້ວຍນ້ຳອົບນ້ຳຫອມໃຫ້ສະອາດ ແລ້ວຈຶ່ງເອົາໄປໄວ້ບ່ອນເກົ່າ. ຍ້ອນແນວນັ້ນ, ເມື່ອຮອດຕຸດສົງການປີໃໝ່ລາວແຕ່ລະປີ, ປະຊາຊົນເຮົາຈຶ່ງເອົານ້ຳອົບນ້ຳຫອມ ຫຼື ດອກໄມ້ໄປຫົດສົງພະພຸດທະຮູບ, ຫົດສົງພໍ່ແມ່ເຖົ້າແກ່ຄູບາອາຈານ ແລະ ຍາດພີ່ນ້ອງເພື່ອນຝູງ ເພື່ອເປັນສິລິມົງຄຸນ ສືບຕໍ່ກັນມາຈົນເຖິງປັດຈຸບັນ. ທ່ານ ມະໂນທອງ ພົງສະຫວັດ ວ່າການຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຄຳມ່ວນ ໄດ້ແຈ້ງກ່ຽວກັບການກະກຽມກິດຈະກຳໃນງານບຸນປີໃໝ່ລາວ ພ.ສ. 2569 ໂດຍການຊຸກຍູ້ສົ່ງເສີມດ້ານການອະນຸລັກຮີດຄອງປະເພນີອັນດີງາມຂອງລາວເຮົາ ດ້ວຍການຫົດສົງພະພຸດທະຮູບ, ຜູ້ຊົງຄຸນວຸດທິ ແລະ ອວຍພອນເຊິ່ງກັນແລະກັນຕາມຮີດຄອງປະເພນີລາວ. ພິເສດໃນປີນີ້ຍັງມີກິດຈະກຳແຫ່ສົງການ ຕາມຕຳນານບູຮານລາວ ເຊິ່ງເປັນຂະບວນໃຫຍ່, ຄາດວ່າຈະມີມວນຊົນເຂົ້າຮ່ວມປະມານ 1000 ກວ່າຄົນ. ຂະບວນດັ່ງກ່າວຈະໄດ້ຈັດຂຶ້ນໃນວັນທີ 16 ເມສາ 2026 ໂດຍຈະມີການເຕົ້າໂຮມຢູ່ທີ່ຈຸດວົງວຽນຫຼັກ 2 ເລີ່ມແຫ່ຂະບວນແຕ່ເວລາ 15 ໂມງ, ແຫ່ໄປຕາມຖະໜົນກຸວໍລະວົງ ຮອດຫໍຈາລຶກ 21 ມີນາ ນ້ຳພຸ ແລ້ວລ້ຽວຂວາໄປຫາວັດນາໂບ. ເຊິ່ງໃນຂະບວນການດັ່ງກ່າວນີ້ຈະປະກອບມີຂະບວນຍ່ອຍຄື ຂະບວນກອງໂຊ, ຂະບວນພະພຸດທະຮູບ, ຂະບວນສົມມາ, ຂະບວນພາຂວັນ, ຂະບວນພະ ທາດຊາຍ, ຂະບວນທຸງສິບສອງລາສີ, ຂະບວນນ້ຳດອກໄມ້, ຂະບວນຟ້ອນ, ຂະບວນຖອດລູກເຫຼົ້າ ແລະ ເຄື່ອງສຽງ, ເຄື່ອງດົນຕີພື້ນເມືອງຂອງລາວ. ພາຍຫຼັງພິທີແຫ່ຂະບວນໄປຮອດວັດນາໂບແລ້ວ, ກໍຈະມີພິທີຫົດສົງເສົາຫຼັກເມືອງ, ຕົບພະທາດຊາຍ, ຫົດສົງພະພຸດທະຮູບ ແລະ ພະສົງ, ພິທີບາສີສູ່ຂວັນ, ຄາລະວະ ແລະ ຮັບພອນປີໃໝ່, ເຊິ່ງຈະເປັນກິດຈະກຳທີ່ສ້າງສີສັນໃຫ້ແກ່ງານບຸນປີໃໝ່ລາວຢູ່ແຂວງຄຳມ່ວນ. ນອກນັ້ນຍັງໄດ້ມີການກຳນົດຈຸດເຕົ້າໂຮມໃນການສະເຫຼີມສະຫຼອງບຸນປີໃໝ່ລາວ, ໂດຍເລີ່ມແຕ່ສີ່ແຍກໄຟແດງພະແນກສຶກສາທິການ ແລະ ກິລາແຂວງ ຫາທະນາຄານສົ່ງເສີມກະສິກຳ. ໃນຈຸດດັ່ງກ່າວ ຈະມີການບໍລິການເຄື່ອງດື່ມ, ດົນຕີ, ເວທີການສະແດງ, ຫຼິ້ນນ້ຳ ແລະ ອື່ນໆ, ໂດຍເລີ່ມເປີດໃຫ້ບໍລິການແຕ່ວັນທີ 14 ຫາ 16 ເມສາ 2026 ເພື່ອສ້າງຄວາມເບີກບານມ່ວນຊື່ນໃຫ້ແກ່ມວນຊົນ ແລະ ນັກທ່ອງທ່ຽວ. ນອກນີ້, ບັນດາແຫຼ່ງທ່ອງທ່ຽວຂອງເມືອງກໍໄດ້ມີການກະກຽມເຊັ່ນດຽວກັນ, ເປັນຕົ້ນ ຖ້ຳກອງລໍ ເມືອງຄູນຄຳ ກໍໄດ້ຈັດກິດຈະກຳທ່ອງທ່ຽວບຸນປີໃໝ່ໃນແຕ່ລະປີ. ຕາດຊຽງລື, ຖ້ຳນ້ຳລອດເຊບັ້ງໄຟ ເມືອງບົວລະພາ ກໍໄດ້ຈັດກິດຈະກຳເພື່ອດຶງດູດນັກທ່ອງທ່ຽວ. ພ້ອມນັ້ນກໍຍັງຈັດໃຫ້ມີການເຂົ້າທ່ຽວຊົມ ແລະ ສຳຜັດກັບອຸທິຍານຫີນໜາມໜໍ່ ທີ່ໄດ້ຮັບຮອງເປັນມໍລະດົກໂລກທາງທຳມະຊາດຮ່ວມຊາຍແດນ ກັບຟອງຢາແກ້ບາງຂອງ ສສ ຫວຽດນາມ, ແຫຼ່ງທ່ອງທ່ຽວທ່າຝຣັ່ງວັງສີຄຳ ເມືອງທ່າແຂກ, ຄຸນກອງແລງ ເມືອງຫີນບູນ ແລະ ບັນດາເມືອງອື່ນໆ ກໍໄດ້ມີການກະກຽມຮອງຮັບໃຫ້ແກ່ນັກທ່ອງທ່ຽວເຊັ່ນດຽວກັນ. ສຳລັບຜູ້ຂັບຂີ່ຍານພາຫະນະ, ໜຶ່ງ, ຫ້າມນຳໃຊ້ໂທລະສັບໃນເວລາຂັບຂີ່ຍານພາຫະນະຢ່າງເດັດຂາດ. ສອງ, ຫ້າມດື່ມສິ່ງມຶນເມົາ, ເມົາຫ້າມຂັບຂີ່ລົດຢ່າງເດັດຂາດ. ຖ້າຫາກກວດກາພົບເຫັນ, ເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ກັກຜູ້ຂັບຂີ່ໄວ້ໃຫ້ສ່ວງເມົາແລ້ວ ຈຶ່ງອະນຸຍາດໃຫ້ໄປ ຫຼື ໃຫ້ຍາດຕິພີ່ນ້ອງ, ໝູ່ຄູ່ມາຮັບເອົາເພື່ອຮັບປະກັນຄວາມປອດໄພ. ສາມ, ຫ້າມຂັບຂີ່ຍານພາຫະນະໄວເກີນກົດໝາຍກຳນົດ. ສຳລັບລົດຂົນສົ່ງໂດຍສານ, ຫ້າມແລ່ນໄວເກີນ 70 ກິໂລແມັດຕໍ່ຊົ່ວໂມງ ຕາມເສັ້ນທາງຫຼວງ ສະເພາະຢູ່ເຂດນອກເມືອງ. ສີ່, ຫ້າມຜູ້ຂັບຂີ່ນຳໃຊ້ຍານພາຫະນະທີ່ມີການດັດແປງສະພາບເຕັກນິກ ເຊັ່ນ ການຕິດຕັ້ງອຸປະກອນເສີມປະເພດໄຟສະປອດໄລ້ທີ່ມີຄວາມສະຫວ່າງສູງ, ສັນຈອນຕາມເສັ້ນທາງໃນຍາມກາງຄືນ ຈະສົ່ງຜົນກະທົບຕໍ່ຜູ້ໃຊ້ລົດໃຊ້ຖະໜົນຄັນອື່ນ, ເຊິ່ງມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ. ຫ້າ, ຫ້າມຂັບຂີ່ຍານພາຫະນະເປັນຜຶງເປັນແພ, ກີດຂວາງການສັນຈອນ ແລະ ຊ່ວງຊິງກັນຕາມເສັ້ນທາງຢ່າງເດັດຂາດ. ຫົກ, ຫ້າມຜູ້ໂດຍສານນັ່ງຂອບກະບະລົດ ຫຼື ນັ່ງຝາທ້າຍລົດ ໃນເວລາລົດກຳລັງສັນຈອນຢ່າງເດັດຂາດ. ເຈັດ, ຫ້າມນຳໃຊ້ລົດຂົນສົ່ງໂດຍສານບັນທຸກສິນຄ້າ ແລະ ບັນທຸກຜູ້ໂດຍສານເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ແປດ, ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ອາຍຸບໍ່ເຖິງກະສຽນຂັບຂີ່ພາຫະນະຢ່າງເດັດຂາດ. ເກົ້າ, ຫ້າມຈອດລົດໃນເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ແຕ່ຕ້ອງມີປ້າຍເຄື່ອງໝາຍເຕືອນໃຫ້ຜູ້ຂັບຂີ່ທີ່ຮ່ວມສັນຈອນໄດ້ແນມເຫັນ ແລະ ຫຼີກຢ່າງປອດໄພ. ຜູ້ຂັບຂີ່ຍານພາຫະນະຕ້ອງເຄົາລົບ ແລະ ປະຕິບັດກົດຈະລາຈອນທາງບົກຢ່າງເຂັ້ມງວດ. ກໍລະນີລະເມີດ, ທາງເຈົ້າໜ້າທີ່ຈະໄດ້ນຳໃຊ້ມາດຕະການສຶກສາອົບຮົມ, ລະເມີດຫຼາຍມາດຕາ ແມ່ນຈະຂຽນໃບສັ່ງ, ກັກເອກະສານທີ່ກ່ຽວຂ້ອງໄວ້. ຖ້າລະເມີດຮ້າຍແຮງ, ມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ, ເຈົ້າໜ້າທີ່ຈະໄດ້ກັກພາຫະນະໄວ້ຊົ່ວຄາວ. ກຳລັງຕຳຫຼວດຈະລາຈອນຈະໄດ້ເພີ່ມທະວີການກວດກາ, ເຮັດໜ້າທີ່ເພື່ອໃຫ້ພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນໄດ້ສັນຈອນໄປມາ ໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພ.ສ. 2569 ໃຫ້ມີຄວາມສະຫງົບ, ມີຄວາມສະດວກ ແລະ ປອດໄພ. ສະນັ້ນ, ຂໍຮຽກຮ້ອງມາຍັງອົງການຈັດຕັ້ງສັງຄົມ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ໃຊ້ລົດໃຊ້ຖະໜົນ, ຈົ່ງເປັນເຈົ້າການໃນການສຶກສາອົບຮົມ, ແນະນຳລູກຫຼານ ແລະ ພະນັກງານທີ່ຢູ່ໃນຄວາມຮັບຜິດຊອບ ໃຫ້ມີສະຕິໃນການປ້ອງກັນຕົນເອງ ດ້ວຍການປະຕິບັດກົດຈະລາຈອນຢ່າງເຂັ້ມງວດ, ປ່ຽນພຶດຕິກຳໃນການເມົາບໍ່ຂັບ, ຂັບຂີ່ລົດດ້ວຍຄວາມໄວຈຳກັດຕາມກົດໝາຍກຳນົດ ໃຫ້ກາຍເປັນວັດທະນະທຳໃໝ່ຂອງສັງຄົມລາວ ເພື່ອປາສະຈາກການເກີດອຸບັດຕິເຫດ ແລະ ຜົນເສຍຫາຍທີ່ຈະເກີດຂຶ້ນ. ດັ່ງນັ້ນ, ກົມຕຳຫຼວດຈະລາຈອນຈຶ່ງແຈ້ງການມາຍັງທ່ານຜູ້ໃຊ້ລົດໃຊ້ຖະໜົນທີ່ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ. ຖ້າ ຫາກກ່າວເຖິງລາຍການບຸນປີໃໝ່ລາວ ຢູ່ວັດວາອາຮາມອຸດຕະມະລາຊະທານີ ນະຄອນຫຼວງພະບາງ ປະຈຳປີ 2026 ແມ່ນມີຫຼາຍພິທີສຳຄັນໄດ້ແກ່ ໃນມື້ແຮມ 7 ຄ່ຳ ເດືອນ 5 ພ.ສ. ກົງກັບວັນພະຫັດທີ 9 ເມສາ 2026 ເວລາ 8 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳອອກຈາກທິບ ພາຍໃນຫໍເທວະດາຫຼວງວັດວາອາຮາມອຸດຕະມະລາຊະທານີ. ມື້ແຮມ 12 ຄ່ຳ ກົງກັບວັນອັງຄານ ວັນທີ 14 ເມສາ 2026 ເວລາ 13 ໂມງ ມີພິທີຕົບພະທາດຊາຍພາຍໃນວັດວາອາຮາມ. ເວລາ 16 ໂມງ ພິທີອັນເຊີນປູ່ເຍີຍ່າເຍີ ໄປເອົານ້ຳທ່ຽງຢູ່ນ້ຳຄານບ້ານໝື່ນນາ ເພື່ອເກັບໄວ້ຫົດສົງອົງພະບາງ. ມື້ແຮມ 13 ຄ່ຳ ກົງກັບວັນພຸດທີ 15 ເມສາ 2026 ເວລາ 13 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມຂະບວນແຫ່ວໍ ຈາກວັດມະຫາທາດເຖິງວັດຊຽງທອງ. ມື້ແຮມ 14 ຄ່ຳ ເດືອນ 5 ກົງກັບວັນພະຫັດ ວັນທີ 16 ເມສາ 2026 ເວລາ 13 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມຂະບວນແຫ່ວໍ ຈາກວັດຊຽງທອງຫາວັດມະຫາທາດ. ສ່ວນໃນມື້ຂຶ້ນ 1 ຄ່ຳ ເດືອນ 6 ລາວ ກົງກັບວັນສຸກທີ 17 ເມສາ 2026 ເວລາ 8 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມພິທີອາລາທະນາອັນເຊີນອົງພະບາງລົງຫົດສົງ ຈາກຫໍພະບາງມາທີ່ວັດໃໝ່ສຸວັນນະພູມາລາມ. ເວລາ 19 ໂມງ ພິທີຟ້ອນລຳຖວາຍພະເຈົ້າອົງຫຼວງວັດວິສຸນນະລາດ. ມື້ຂຶ້ນ 2 ຄ່ຳ ເດືອນ 6 ລາວ ກົງກັບວັນເສົາທີ 18 ເມສາ 2026 ເວລາ 15 ໂມງ ພິທີສູດປະລິຕະມຸງຄຸນຖວາຍປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ແລະ ຟ້ອນລຳຖວາຍພະທາດປາກເຂັດ, ພະທາດປາກຍຳ ແລະ ພະທາດຄຳໄຂ່. ພາຍຫຼັງສຳເລັດພິທີອັນເຊີນເຂົ້າຮ່ວມຮີບເກັບຮັກສາພາຍໃນວັດອາຮາມອຸດຕະມະລາຊະທານີ. ມື້ຂຶ້ນ 6 ຄ່ຳ ວັນພຸດທີ 22 ເມສາ 2026 ເວລາ 9 ໂມງ ພິທີສູດປະລິຕະມຸງຄຸນຫໍເທວະດາຫຼວງ ເພື່ອເປັນສິລິມຸງຄຸນແກ່ບ້ານເມືອງນະຄອນຫຼວງພະບາງ ແລະ ຖວາຍພັດຕາຫານເພນ. ນອກນັ້ນຍັງມີພິທີຟາດໝາກຫໍເທວະດາຫຼວງພາຍໃນວັດອາຮາມ, ພິທີລ້ຽງຫໍເທວະດາຫຼວງພາຍໃນວັດວາອາຮາມ, ພິທີແກ້ສ້າວ, ພິທີຄ້ຳຄັນຫໍເທວະດາພາຍໃນວັດອາຮາມ. ນາງສັງຂານທັງເຈັດແມ່ນມີສັດປະຈຳຕົວຂອງຕົນເອງ, ເຊິ່ງປີໃດຫາກມື້ທຳອິດຂອງບຸນປີໃໝ່ລາວກົງກັບວັນໃດ ແມ່ນທຳນຽມຈະຕ້ອງໃຫ້ທິດາອົງນັ້ນ ອັນເຊີນສຽນຂອງບິດານຳອອກໄປແຫ່ແຫນ ໄປຫົດສົງເພື່ອຮົ່ມເຢັນຜາສຸກຂອງບ້ານເມືອງສືບຕໍ່ໄປ. ເຊິ່ງໃນປີນີ້ ມື້ທຳອິດຂອງບຸນປີໃໝ່ລາວແມ່ນຖືກວັນອັງຄານ, ສະນັ້ນຈຶ່ງຖືກນາງສັງຂານຄົນທີສາມ ທີ່ຊື່ວ່າຮາກສະເທວີ. ສຳລັບນາງສັງຂານທັງເຈັດນັ້ນໄດ້ແກ່ ໜຶ່ງ ວັນອາທິດ ນາງທຸງສາເທວີ ຊົງພະຫຸລາດ ທັດດອກພິລາ ອາພອນປະດັບດ້ວຍແກ້ວປັດທຳມະລາດ, ສະເຫວີຍ ຫຼື ກິນອຸທຸມພອນໝາກເດື່ອ, ພະຫັດຂວາມືຂວາຊົງຈັກ, ພະຫັດຊ້າຍມືຊ້າຍຊົງສັງ, ສະເດັດປະທັບຢືນມາເທິງຫຼັງພະຍາຄູດ. ສອງ ວັນຈັນ ນາງໂຄລະຄະເທວີ ຊົງພະຫຸລາດ ທັດດອກປີບ, ອາພອນປະດັບດ້ວຍແກ້ວມຸກດາ, ສະເຫວີຍເຕລັງນ້ຳມັນ, ພະຫັດຂວາຊົງພະຂັນ, ພະຫັດຊ້າຍຊົງໄມ້ເທົ້າ, ສະເດັດນອນມື່ນຕາມາບົນຫຼັງພະຍັກຂະເສືອ. ສາມ ວັນອັງຄານ ນາງຮາກສາເທວີ ກົງກັບປີນີ້ ເຊິ່ງພະຫຸລາດ ທັດດອກບົວຫຼວງ, ອາພອນປະດັບດ້ວຍແກ້ວໂມລາ, ສະເຫວີຍໂລຫິດເລືອດ, ພະຫັດຂວາຊົງຕີສູນ, ພະຫັດຊ້າຍຊົງທະນູ, ສະເດັດປະທັບຢືນມາເທິງຫຼັງວາລະຫະ ຫຼື ໝູ. ສີ່ ວັນພຸດ ນາງມົນທາເທວີ ຊົງພະຫຸລາດ ທັດດອກຈຳປາ, ອາພອນປະດັບດ້ວຍແກ້ວພິທູນ, ສະເຫວີຍເນີຍ, ພະຫັດຂວາຊົງເຂັມ, ພະຫັດຊ້າຍຊົງໄມ້ເທົ້າ, ສະເດັດປະທັບນັ່ງມາເທິງຫຼັງຄັດທະລະພາ ຫຼື ລາ. ຫ້າ ວັນພະຫັດ ນາງກິລິນີເທວີ ຊົງພະຫຸລາດ ທັດດອກມົນທາ, ອາພອນປະດັບດ້ວຍແກ້ວມໍລະກົດ, ແກ້ວສີຂຽວ, ສະເຫວີຍຖົ່ວງາ, ພະຫັດຂວາຊົງຂໍຊ້າງ, ພະຫັດຊ້າຍຊົງປືນ, ສະເດັດປະທັບນອນຫຼັບຕາເທິງຄົດສະລາດ ຫຼື ຊ້າງ. ຫົກ ວັນສຸກ ນາງກິມິທາເທວີ ຊົງພະຫຸລາດ ດອກຈົງກົນນີ ຫຼື ດອກບົວແບ້, ອາພອນປະດັບດ້ວຍແກ້ວບຸດສະລາຄຳ, ແກ້ວສີເຫຼືອງ, ສະເຫວີຍກວຍນ້ຳ, ພະຫັດຂວາຊົງພະຂັນ ຫຼື ດາບ, ພະຫັດຊ້າຍຊົງພິນ, ສະເດັດປະທັບນັ່ງມາເທິງຫຼັງມະຫິງສາ ຫຼື ຄວາຍ. ເຈັດ ວັນເສົາ ນາງມະໂຫທອນເທວີ ຊົງພະຫຸລາດ ທັດດອກສາມຫາວ, ອາພອນປະດັບດ້ວຍແກ້ວນິນ, ສະເຫວີຍຊີ້ນກວາງຊາຍ, ພະຫັດຂວາຊົງຈັກ, ພະຫັດຊ້າຍຊົງຕີສູນ, ສະເດັດປະທັບນັ່ງມາເທິງຫຼັງມະຍຸລາ ຫຼື ນົກຍູງ. ໃຈ. ໃນວັນທີ 7 ເມສາ 2026 ທ່ານນາງ ທັດດາວອນ ສີກະເສີມຄຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໃຫ້ຮູ້ວ່າ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2026 ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ແລະ ພະແນກອຸດສາຫະກຳ ແລະ ການຄ້າ ຈະໄດ້ລົງກວດກາຕິດຕາມລາຄາສິນຄ້າຢູ່ບັນດາຕະຫຼາດ, ຮ້ານມິນິມາດ ແລະ ຮ້ານສະດວກຊື້ຕ່າງໆ ເພື່ອຮັບປະກັນບໍ່ໃຫ້ເກີດການສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການ, ໂດຍສະເພາະແມ່ນການຄວບຄຸມລາຄາຕາມບັນຊີ ກ ລວມມີແປດປະເພດສິນຄ້າຄື ນ້ຳມັນເຊື້ອໄຟ, ອາຍແກັສຫຸງຕົ້ມ, ເຂົ້າສານໜຽວປະເພດ 2, ຊີ້ນໝູປະເພດ 1, ຊີ້ນໝູປະເພດ 2, ປານິນກະຊັງ, ໄຂ່ໄກ່ພັນປະເພດໄກ່ໄຂ່ພັນສາມສາຍເລືອດ ແລະ ສິນຄ້າຕາມບັນຊີ ຂ. ສິນຄ້າທີ່ນຳເຂົ້າປະເພດເຄື່ອງແຫ້ງ ເຊັ່ນ ນ້ຳປາ, ສະອິ້ວ, ແປ້ງນົວ ແລະ ອື່ນໆ. ຖ້າຫາກກໍລະນີພົບເຫັນມີການສວຍໂອກາດຂຶ້ນລາຄາຕາມລຳພັງໃຈ, ແມ່ນຈະໄດ້ປະຕິບັດມາດຕະການຕາມລະບຽບທີ່ໄດ້ກຳນົດໄວ້, ຈະປະສານສົມທົບກັບຂັ້ນເທິງ ແລະ ຊາຍແດນລະຫວ່າງແຂວງຕໍ່ແຂວງ ເພື່ອຄຸ້ມຄອງ ແລະ ສະກັດກັ້ນການເຄື່ອນຍ້າຍພືດ, ຜະລິດຕະພັນພືດທີ່ບໍ່ຖືກຕ້ອງຕາມລະບຽບການເຄື່ອນຍ້າຍເຂົ້າມາໃນນະຄອນຫຼວງວຽງຈັນ, ເປັນຕົ້ນແມ່ນການນຳເຂົ້າທີ່ບໍ່ໄດ້ຮັບອະນຸຍາດ. ໃນໄລຍະຜ່ານມາ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ ລົງຕິດຕາມກວດກາສະພາບລາຄາສິນຄ້າຢ່າງເປັນປົກກະຕິ. ເຫັນວ່າໄລຍະທ້າຍປີ 2025 ຫາເດືອນກຸມພາ 2026 ລາຄາສິນຄ້າແມ່ນຢູ່ໃນສະພາບປົກກະຕິ. ສະເພາະເດືອນກຸມພາ ຫາເດືອນມີນານີ້ ເຫັນວ່າປະເພດຊີ້ນໝູລາຄາ 80,000 ກີບ ຫາ 88,000 ກີບ, ປະເພດປານິນ 45,000 ກີບ ຫາ 49,000 ກີບ, ໄຂ່ໄກ່ 70,000 ກີບ ຫາ 75,000 ກີບ. ສຳລັບປະເພດພືດຜັກເປັນລະດູການຜະລິດ, ລາຄາໃນໄລຍະນີ້ກໍຫຼຸດລົງ ແລະ ໃນໄລຍະລາຄານ້ຳມັນເຊື້ອໄຟມີການປັບເພີ່ມຂຶ້ນນີ້ ເຮັດໃຫ້ລາຄາສິນຄ້າມີການເໜັງຕີງ, ໂດຍສະເພາະສິນຄ້າປະເພດນຳເຂົ້າ ເຮັດໃຫ້ຄ່າຄອງຊີບເພີ່ມຂຶ້ນ, ເຊິ່ງສາເຫດແມ່ນມາຈາກຫຼາຍປັດໄຈ, ແຕ່ສິນຄ້າບາງປະເພດກໍຍັງ ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ຈັດພິທີເຊັນບົດບັນທຶກຂໍ້ຕົກລົງໃນໂຄງການຮ່ວມມືຊຸກຍູ້ສົ່ງເສີມຄວາມຮູ້ທາງດ້ານວິຊາການ ໃນການຜະລິດເຂົ້າ ແລະ ພືດເສດຖະກິດໃຫ້ແກ່ຊາວກະສິກອນໃນນະຄອນຫຼວງວຽງຈັນ ເພື່ອຜະລິດເປັນສິນຄ້າ ແລະ ພິທີເປີດປ້າຍສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງ ຂຶ້ນທີ່ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ພ້ອມນີ້ມີທ່ານຮອງຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າສະຖາບັນ, ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ປະທານສະຫະກອນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ປະລິນຍາເອກ ເພັດມະນີແສງ ສ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ໄດ້ຂຶ້ນລາຍງານປະຫວັດຄວາມເປັນມາຂອງໂຄງການດັ່ງກ່າວໃນການສ້າງຕັ້ງ ແລະ ຂະຫຍາຍການຮ່ວມມືລະຫວ່າງພາກລັດ, ສະຫະກອນ ແລະ ພາກເອກະຊົນ ເພື່ອມຸ່ງໝັ້ນຍົກສູງຄຸນນະພາບ ແລະ ປະສິດທິພາບໃນການຜະລິດກະສິກຳ ໃຫ້ສາມາດຕອບສະໜອງຕໍ່ຄວາມຕ້ອງການຂອງຕະຫຼາດ ແລະ ສ້າງລາຍຮັບທີ່ຍືນຍົງໃຫ້ແກ່ຊາວກະສິກອນ. ນະໂຍບາຍແຫ່ງຊາດວ່າດ້ວຍການສົ່ງເສີມການປູກພືດຂອງ ສປປ ລາວ. ດັ່ງນັ້ນ, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ແລະ ກົມສົ່ງເສີມກະສິກຳ ແລະ ສະຫະກອນ ຈຶ່ງໄດ້ຕົກລົງເຫັນດີເປັນເອກະພາບໃນການຮ່ວມມືກັບສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງ ທີ່ເມືອງປາກງື່ມ ແລະ ບໍລິສັດກ້າວໜ້າທົ່ວໄທ ເພື່ອການກະເສດໃນການຈັດຕັ້ງປະຕິບັດໂຄງການຮ່ວມມືຊຸກຍູ້ສົ່ງເສີມຄວາມຮູ້ທາງດ້ານວິຊາການ ໃນການຜະລິດເຂົ້າ ແລະ ພືດເສດຖະກິດ ໃຫ້ແກ່ຊາວກະສິກອນໃນນະຄອນຫຼວງວຽງຈັນ ເພື່ອຜະລິດເປັນສິນຄ້າ. ຈຸດປະສົງຫຼັກຂອງການຮ່ວມມື ແມ່ນເພື່ອຈັດຕັ້ງປະຕິບັດໂຄງການສົ່ງເສີມການຜະລິດກະສິກຳແບບຍືນຍົງ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ໂດຍເນັ້ນການສາທິດການນຳໃຊ້ຝຸ່ນທີ່ມີປະສິດທິພາບ ເພື່ອຫຼຸດຜ່ອນຕົ້ນທຶນ, ເພີ່ມຜົນຜະລິດ ແລະ ສ້າງລາຍຮັບທີ່ໝັ້ນຄົງໃຫ້ແກ່ຊາວກະສິກອນ, ຊຸກຍູ້ການຜະລິດເປັນສິນຄ້າ ແລະ ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານພາຍໃນປະເທດ. ໄລຍະເວລາໂຄງການແມ່ນ 5 ປີ 2026 ຫາ 2031 ໂດຍມີງົບປະມານການຈັດຕັ້ງປະຕິບັດທັງໝົດ 9.4 ຕື້ກີບ. ໃຫ້ກຽດເຊັນບົດບັນທຶກໃນຄັ້ງນີ້ໂດຍ ປະລິນຍາເອກ ເພັດມະນີແສງ ສ້າງໄຊຍະສານ, ທ່ານ ນິນ ໄຊຍະວົງ ປະທານສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງ, ເຊັນເປັນສັກຂີພິຍານໂດຍ ປະລິນຍາເອກ ພັນໄຊ ອິງໄຊ ຮອງຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ, ປະລິນຍາເອກ ພົມມີ ອິນທິຈັກ ຮອງຫົວໜ້າກົມແຜນການ ແລະ ການຮ່ວມມື ລາວ. ພິທີຈັດຂຶ້ນໃນວັນທີ 8 ເມສາ 2026 ທີ່ສະຖາບັນຍຸຕິທຳແຫ່ງຊາດ, ນຳໂດຍປະລິນຍາເອກ ປະເສີດ ສະຫວ່າງດີ ຫົວໜ້າສະຖາບັນຍຸຕິທຳແຫ່ງຊາດ, ມີຮອງຫົວໜ້າສະຖາບັນ, ຄະນະພະແນກ, ພາກວິຊາ ພ້ອມດ້ວຍພະນັກງານຄູອາຈານ, ນັກສຶກສາ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້ ປະລິນຍາເອກ ປະເສີດ ສະຫວ່າງດີ ໄດ້ກ່າວວ່າ ການສະເຫຼີມສະຫຼອງບຸນປະເພນີປີໃໝ່ ນອກຈາກຈະເປັນປີໃໝ່ປະຈຳຊາດຂອງປະຊາຊົນລາວບັນດາເຜົ່າແລ້ວ, ການສະຫຼອງປີໃໝ່ໃນແຕ່ລະປີ ຍັງມີການສະແດງເຖິງການເຄົາລົບ ເຄົານົບທຳນຽມ, ຮີດຄອງປະເພນີອັນດີງາມ, ເປັນການສະແດງເຖິງຄວາມສາມັກຄີຮັກແພງ, ຄວາມເຄົາລົບ, ຄວາມກະຕັນຍູຮູ້ບຸນຄຸນຕໍ່ການນຳພັກລັດ, ຜູ້ຊົງຄຸນວຸດທິ, ຄອບຄົວ, ພໍ່ແມ່, ຄູບາອາຈານ ແລະ ຍັງໄດ້ກຳນົດໄວ້ໃນຮີດ 12 ຄອງ 14 ທີ່ສືບທອດກັນມາແຕ່ບູຮານະການ. ດັ່ງນັ້ນ, ໃນປີໃໝ່ນີ້ຈຶ່ງຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າທຸກທົ່ວໜ້າ ຈົ່ງພ້ອມກັນສະເຫຼີມສະຫຼອງປີໃໝ່ດ້ວຍຄວາມມີສະຕິ, ຮັກສາໄດ້ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນ ແລະ ເປັນສິລິມົງຄຸນນີ້, ປະລິນຍາເອກ ປະເສີດ ສະຫວ່າງດີ ຕາງໜ້າໃຫ້ສະຖາບັນຍຸຕິທຳແຫ່ງຊາດ ແລະ ໃນນາມສ່ວນຕົວ ຂໍສົ່ງພອນໄຊອັນປະເສີດມາຍັງບັນດາສະຫາຍການນຳພັກລັດ, ບັນດາແຂກທີ່ມີກຽດ ແລະ ຂໍຝາກຄວາມຢ້ຽມຢາມຖາມຂ່າວ, ຄວາມເປັນຫ່ວງເປັນໃຍ ແລະ ອວຍພອນໄຊອັນປະເສີດອັນອົບອຸ່ນທຸກພາກສ່ວນ ໃນປີໃໝ່ ພ.ສ. 2569 ນີ້. ຂໍຈົ່ງມີຄວາມສຸກກາຍສະບາຍໃຈ, ມີສຸຂະພາບແຂງແຮງ, ປາສະຈາກໂລກໂລຄາທັງປວງ, ປະສົບຜົນສຳເລັດໃນໜ້າທີ່ການງານ ແລະ ມີໂຊກໃຫຍ່ໄຊງາມຕະຫຼອດປີ. ນັກຂ່າວປ້ອງກັນຄວາມສະຫງົບໄດ້ລາຍງານຂ່າວກ່ຽວກັບເຫດການຄົນຮ້າຍພະຍາຍາມຄາດຕະກຳຍິງຄົນໜຶ່ງ ເພື່ອຈະປຸ້ນຊັບຢູ່ບ້ານຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ໃນເວລາຕໍ່ມາຄົນຮ້າຍດັ່ງກ່າວແມ່ນຖືກຈັບໄດ້ ແລະ ໄດ້ເສຍຊີວິດ. ຈາກເຫດການຄັ້ງນີ້, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວວ່າ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ພັນໂທ ບຸນແອດ ສຸບົວຈັນ, ໜ້າທີ່ຮັບຜິດຊອບຮອງກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາ ຂໍຊີ້ແຈງກ່ຽວກັບເຫດການທີ່ເກີດຂຶ້ນໃນມື້ວັນທີ 2 ເດືອນ 4 ປີ 2026 ໃນເວລາ 21 ໂມງ 00 ນາທີ, ທາງເຈົ້າໜ້າທີ່ກອງບັນຊາການ ປກສ ເມືອງໄຊເສດຖາ ໄດ້ຮັບແຈ້ງຄວາມຈາກພົນລະເມືອງດີວ່າ ມີເຫດການຄົນຮ້າຍປຸ້ນຊັບຂ້າງຕະຫຼາດຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ດັ່ງນັ້ນ, ທາງເຈົ້າໜ້າທີ່ກອງບັນຊາການ ປກສ ເມືອງພວກເຮົາຈຶ່ງໄດ້ຈັດສົ່ງກຳລັງລົງໄປກວດກາສະຖານທີ່ເກີດເຫດຢູ່ຈຸດດັ່ງກ່າວ. ເມື່ອໄປຮອດສະຖານທີ່ເກີດເຫດ, ທາງເຈົ້າໜ້າທີ່ພວກເຮົາກໍໄດ້ພົບເຫັນຜູ້ຖືກເຄາະຮ້າຍ ຊື່ນາງ ບົວວຽງ ອາຍຸ 56 ປີ, ອາຊີບຄ້າຂາຍ, ປັດຈຸບັນຢູ່ບ້ານຂາມງອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃຫ້ການວ່າຕົນເອງໄດ້ເລີກຕະຫຼາດ ແລະ ຂຶ້ນລົດເຂົ້າໄປນັ່ງໃນຫ້ອງຂັບ, ຈຶ່ງໄດ້ຍິນສຽງປະຕູຫຼັງລົດໄຂ ແລະ ກໍອັດ. ຫຼັງຈາກນັ້ນຮູ້ສຶກວ່າມີຄົນມາເອົາເຊືອກມາຮັດຄໍທາງຫຼັງເນາະ ແລະ ກໍໃຊ້ກຳປັ້ນທຸບຕີຜູ້ກ່ຽວຢູ່ໃນລົດຫັ້ນ. ແຕ່ນາງ ບົວວຽງ ກໍໄດ້ຕໍ່ສູ້ກັບຄົນຮ້າຍຫັ້ນ ແລະ ນາງ ບົວວຽງ ກໍໄດ້ກັດແຂນຜູ້ທີ່ມາຮັດຄໍຫັ້ນເນາະ ແລະ ຜູ້ນັ້ນຈຶ່ງວາງມືອອກຈາກນາງ ບົວວຽງ ຈຶ່ງມີໂອກາດໄຂປະຕູລົດອອກມາ ແລະ ຮ້ອງຂໍຄວາມຊ່ວຍເຫຼືອຄົນທີ່ຜ່ານໄປຜ່ານມາໃກ້ຄຽງຫັ້ນນະ ແລະ ຄົນຮ້າຍກໍໄດ້ໄຂປະຕູອອກຈາກລົດ ແລ້ວກໍແລ່ນໄປຄົນລະທິດລະທາງ. ຫຼັງຈາກນັ້ນ ພົນລະເມືອງດີທີ່ເດີນທາງສັນຈອນໄປມາ ຈຶ່ງໄດ້ນຳຈັບຕົວທີ່ແລ່ນເຂົ້າໄປຮ່ອມໃນຄລີນິກຫັ້ນອອກມາ ເສັ້ນທາງຢູ່ໃນທ່າທີ່ວ່າເອົາແຂນສອງເບື້ອງງັດມາທາງຫຼັງເນາະ ແລ້ວກໍໃຫ້ໝູບລົງພື້ນທາງຫັ້ນ. ຫຼັງຈາກນັ້ນແຫຼະ ກໍຢືນຫຸ້ມເບິ່ງນຳກັນຢູ່ຫັ້ນແຫຼະ. ເວລາຕໍ່ມາຈຶ່ງໄດ້ຍິນຄົນຜູ້ໜຶ່ງເວົ້າຂຶ້ນວ່າ ຄົນຮ້າຍໄດ້ເສຍຊີວິດແລ້ວນີ້ນະ. ເຈົ້າໜ້າທີ່ຈຶ່ງໄດ້ມາສືບສວນສອບສວນຕໍ່ ກໍຄື ໜຶ່ງ ໄດ້ກວດກາປະຫວັດຂອງທ້າວ ເຈີນວັນຈອງ ຜູ້ກໍ່ເຫດນີ້ເນາະ ຈຶ່ງຮູ້ວ່າທ້າວ ເຈີນວັນຈອງ ນີ້ກໍແມ່ນຄົນພໍ່ຄ້າຊາວຂາຍຢູ່ຮ້ານໃກ້ຄຽງກັນ ແລະ ກໍຜ່ານມາທ້າວ ເຈີນວັນຈອງ ກໍຮູ້ຈັກຮັກແພງກັບນາງ ບົວວຽງ ນີ້ ແລະ ກໍເຄີຍຂໍຢືມເງິນນາງ ບົວວຽງ ນີ້ຫຼາຍຄັ້ງ ແຕ່ນາງ ບົວວຽງ ບໍ່ໄດ້ເອົາໃຫ້ຢືມ. ແຕ່ວ່າຜູ້ກ່ຽວນີ້ມີປະຫວັດມີໜີ້ມີສິນຫຼາຍ ແລະ ກໍສຸຂະພາບຂອງຜູ້ກ່ຽວນີ້ກໍແມ່ນວ່າມັກເປັນຕັງຊົງ ເປັນເບົາຫວານວ່າຊັ້ນຊະເນາະ. ເພາະສະນັ້ນໃນມື້ທີ່ກ່ອນຈະມາເກີດເຫດນີ້ ຜູ້ກ່ຽວບໍ່ໄດ້ເປີດຮ້ານ ແລະ ຫຼັງຈາກນັ້ນຜູ້ກ່ຽວກໍແມ່ນໄປຄລີນິກ. ພາຍຫຼັງທີ່ຜູ້ກ່ຽວໄດ້ອອກຈາກຄລີນິກນັ້ນແລ້ວເນາະ ຜູ້ກ່ຽວໄດ້ເອົາລົດມາຈອດແປກັນກັບລົດຂອງນາງ ບົວວຽງ ນີ້ເນາະ. ແລະ ໃນຕອນນັ້ນ ໃນເວລານາງ ບົວວຽງ ນີ້ກໍບໍ່ຮູ້ວ່າແມ່ນລົດລາວດອກ. ເວລານາງ ບົວວຽງ ມາຂຶ້ນລົດ ຜູ້ນີ້ກໍອອກຈາກລົດ ແລ້ວກໍມາເຂົ້າລົດລາວ ແລ້ວກໍໄດ້ເອົາເຫຼັກສະປຣິງມາຮັດຄໍຂອງນາງ ບົວວຽງ ໃນລົດ. ທັງຮັດຄໍ ແລ້ວກໍໄດ້ໃຊ້ກຳລັງທຸບຕີກັນຢູ່ໃນລົດນັ້ນແຫຼະ ເຮັດໃຫ້ນາງ ບົວວຽງ ນີ້ໄດ້ຮັບບາດເຈັບ. ແລ້ວກໍຜ່ານການກວດກາຊັນນະສູດຮ່າງກາຍຂອງທ້າວ ເຈີນວັນຈອງ ຜູ້ເສຍຊີວິດຫັ້ນເນາະ ໂດຍການເຂົ້າຮ່ວມຂອງອຳນາດການປົກຄອງ, ເຈົ້າໜ້າທີ່ແຕ່ລະພາກສ່ວນ ແລະກະຍາດຕິພີ່ນ້ອງຂອງຜູ້ເສຍຊີວິດເຂົ້າຮ່ວມນຳກັນ. ກະເຫັນວ່າຮ່າງກາຍຂອງຜູ້ກ່ຽວກໍບໍ່ໄດ້ມີຮ່ອງຮອຍບວບຊ້ຳ, ບໍ່ມີຮ່ອງຮອຍກະທົບຈາກສິ່ງໃດທີ່ຈະເປັນອັນຮຸນແຮງທີ່ບົ່ງບອກໃຫ້ເຖິງສາເຫດຕົ້ນຕໍທີ່ພາໃຫ້ລາວເສຍຊີວິດຫັ້ນເນາະ. ພ້ອມກັນ. ງາມແທ້ໂອ ສາວຫຼວງພະບາງ, ລາວໂທລະຄົມຂໍເຊີນຊວນຮ່ວມໂຫວດນ້ອງໆສາວງາມທັງ 30 ໝາຍເລກ ໃນການປະກວດນາງສັງຂານປະຈຳປີ ພ.ສ. 2569 ທີ່ນະຄອນຫຼວງພະບາງ ຜ່ານເຄືອຂ່າຍລາວໂທລະຄົມ. ວິທີໂຫວດ: ກົດຜ່ານໜ້າຈໍ, ກົດ *522* ນຳເບີນາງສັງຂານ *, ຄະແນນ #ໂທອອກ. ຕົວຢ່າງ, ຖ້າຕ້ອງການໂຫວດໃຫ້ໝາຍເລກ 01 5 ຄະແນນ, ກົດ *522 *01 *5 #ໂທອອກ. ວິທີໂຫວດຜ່ານ M Service App ເຂົ້າ M Service ບໍລິການໂຫວດ Miss ຫຼວງພະບາງ, ເລືອກໝາຍເລກທີ່ຕ້ອງການໂຫວດ, ປ້ອນຄະແນນ, ກົດຢືນຢັນ. 1000 ກີບເທົ່າກັບ 1 ຄະແນນ, ສາມາດສົ່ງໂຫວດໄດ້ຫຼາຍຄັ້ງ. ສຳລັບເບີຕື່ມເງິນ ແລະ ວິນໂຟນ ພ້ອມລຸ້ນຮັບລາງວັນຈາກລາວໂທລະຄົມ. ສຳລັບທ່ານໃດຮ່ວມໂຫວດລຸ້ນຮັບລາງວັນ ທັອບໂຫວດ, ບັດຕື່ມເງິນ ຫຼື ມູນຄ່າໂທ 2 ລ້ານກີບ ຈຳນວນໜຶ່ງລາງວັນ. ສຳລັບທ່ານໃດຮ່ວມໂຫວດລຸ້ນຮັບລາງວັນ ແຣນດອມໂຫວດ, ບັດຕື່ມເງິນ ຫຼື ມູນຄ່າໂທ 300,000 ກີບ ຈຳນວນ 10 ລາງວັນ, ດາຕ້າ 25 ກິກະໄບ ຈຳນວນ 50 ລາງວັນ. ສຳລັບນ້ອງນາງສາວຖືກໂຫວດຫຼາຍທີ່ສຸດ ປັອບປູລາໂຫວດ ຮັບລາງວັນກະເປົາ M Money X ມູນຄ່າ 7 ລ້ານກີບ. ມັກໃຜເຊຍໃຜ ຢ່າລືມເຊຍ ແລະ ຊ່ວຍໂຫວດໃຫ້ກຳລັງໃຈນ້ອງໆແດ່ເດີ້. ປິດໂຫວດວັນທີ 12 ເດືອນ 4 2026 ເວລາ 20 ໂມງ 30 ນາທີ. ໝາຍເຫດ: ຜົນການໂຫວດບໍ່ມີຜົນກັບການໃຫ້ຄະແນນຂອງກອງປະກວດນາງສັງຂານ. Contact Center 101 www.laotel.com #laotel.com #ນາງສັງຂານຫຼວງພະບາງ 2026. ນະຄອນຫຼວງວຽງຈັນ ໄດ້ມີພິທີເປີດນຳໃຊ້ໂຮງງານຜະລິດນ້ຳປະປາທາດຂາວ ໂດຍການເຂົ້າຮ່ວມຂອງທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ມີຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ, ຕາງໜ້າບໍລິສັດທໍ່ນ້ຳລາວ ອຸດສາຫະກຳເທັກໂນໂລຢີຈຳກັດຜູ້ດຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຮງງານຜະລິດນ້ຳປະປາທາດຂາວໄດ້ເລີ່ມລົງມືກໍ່ສ້າງມາແຕ່ເດືອນມີນາ 2025 ແລະ ສຳເລັດການກໍ່ສ້າງໃນຕົ້ນເດືອນເມສາ 2026. ໂຄງການດັ່ງກ່າວແມ່ນໄດ້ຮັບການລົງທຶນຈາກບໍລິສັດທໍ່ນ້ຳລາວ ອຸດສາຫະກຳເທັກໂນໂລຢີຈຳກັດຜູ້ດຽວ. ໃນນັ້ນອົງປະກອບຂອງໂຮງງານປະກອບມີ ສະຖານີດູດນ້ຳ, ອ່າງຕົກຕະກອນເບື້ອງຕົ້ນ, ໂຮງງານບຳບັດນ້ຳແບບສຳເລັດຮູບ, ອ່າງນ້ຳໃສ່ສະແຕນເລດ ແລະ ລະບົບປ້ຳສົ່ງນ້ຳຈາກໂຮງງານໄປຫາຈຸດເຊື່ອມຕໍ່ໃສ່ຕາຂ່າຍທໍ່ຂອງນ້ຳປະປາ, ທໍ່ສົ່ງນ້ຳຈາກສະຖານີດູດນ້ຳໄປຫາໂຮງງານ, ທໍ່ສົ່ງນ້ຳຈາກໂຮງງານ ແລະ ລະບົບອື່ນໆ, ເຊິ່ງການອອກແບບແມ່ນໄດ້ມາດຕະຖານເຕັກນິກ ແລະ ສາມາດຮອງຮັບການນຳໃຊ້ໄດ້ຍາວນານເຖິງ 30 ປີ. ໂຮງງານແຫ່ງນີ້ມີແຫຼ່ງຜະລິດນ້ຳປະປາຈາກແມ່ນ້ຳຂອງ, ເຊິ່ງຜ່ານການສຳຫຼວດຂອງທາງເຕັກນິກແລ້ວ ເຫັນວ່າແຫຼ່ງນ້ຳທີ່ມາຈາກນ້ຳຂອງສາມາດນຳມາຜະລິດນ້ຳປະປາໄດ້ ໂດຍບໍ່ຕ້ອງຫ່ວງວ່າປະລິມານນ້ຳຈະບໍ່ພຽງພໍ ແລະ ສະຖານີດູດນ້ຳກໍບໍ່ໄກຈາກບ່ອນຕັ້ງໂຮງງານ, ເຊິ່ງມີກຳລັງການຜະລິດສູງເຖິງ 20,000 ແມັດກ້ອນຕໍ່ວັນ. ໂດຍກຸ່ມເປົ້າໝາຍຈະສະໜອງນ້ຳມີຄື ເຂດເສດຖະກິດພິເສດບຶງທາດຫຼວງ, ສູນການຄ້າລາວໄອເຕັກ, ສູນການຄ້າວຽງຈັນເຊັນເຕີ, ພາກຊັນ, ບ້ານທາດຂາວ, ສີເມືອງ, ພະໂພ, ເກົ້າຍອດ, ໜອງຈັນ, ເພຍວັດ, ດົງປະລານທົ່ງ, ດົງປະລານທ່າ, ໂພນສີນວນ, ໂຮງແຮມ, ໂຮງໝໍ ແລະ ໂຮງຮຽນຂອບເຂດບ້ານອື່ນໆທີ່ໃກ້ຄຽງ ທີ່ຍັງບໍ່ທັນມີນ້ຳໃຊ້. ສ່ວນສວນເບື້ອງ, ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເຂົ້າພົບປະຢ້ຽມຢາມ ແລະ ອວຍພອນສະຫາຍ ອັດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໃນວັນທີ 8 ເມສາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດບຸນປີໃໝ່ລາວ 2026 ທີ່ຈະໝູນວຽນມາເຖິງໃນມໍ່ໆນີ້. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ດ່ວນ ສວນເບື້ອງ ໄດ້ຕາງໜ້າໃຫ້ຄະນະກ່າວສະແດງຄວາມຢ້ຽມຢາມຖາມຂ່າວ ພ້ອມທັງອວຍພອນໄຊອັນປະເສີດມາຍັງສະຫາຍເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ຄອບຄົວ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ມີຜົນສຳເລັດໃນໜ້າທີ່ວຽກງານ, ພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວ ດ້ວຍບັນຍາກາດເບີກບານມ່ວນຊື່ນ, ອວຍພອນແດ່ມິດຕະພາບລະຫວ່າງສອງພັກສອງລັດ ໃຫ້ນັບມື້ໝັ້ນຄົງທະນົງແກ່ນຂຶ້ນໄປເລື້ອຍໆ. ກາດດຽວກັນ, ສະຫາຍ ອາດສະພັງທອງ ສີພັນດອນ ກໍໄດ້ຕາງໜ້າໃຫ້ຄະນະພັກຄະນະນຳນະຄອນຫຼວງວຽງຈັນ ກ່າວສະແດງຄວາມຂອບໃຈມາຍັງສະຫາຍ ພົນຈັດຕະວາ ດວນ ສວນເບື້ອງ ພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ອວຍພອນປີໃໝ່ລາວ. ເຊິ່ງການຈັດງານສະເຫຼີມສະຫຼອງແມ່ນຟົດຟື້ນໃນຂອບເຂດທົ່ວປະເທດ. ສຳລັບການສະເຫຼີມສະຫຼອງປີໃໝ່ລາວຢູ່ນະຄອນຫຼວງວຽງຈັນ ພວກເຮົາກໍຈະມີການຈັດພິທີບາສີສູ່ຂວັນ ຫົດສົງນ້ຳເຊິ່ງກັນແລະກັນ. ຕາມຮີດຄອງປະເພນີ, ມີພິທີແຫ່ພະພຸດທະຮູບຄູ່ບ້ານຄູ່ເມືອງ. ນອກນັ້ນຍັງມີບັນດາກິດຈະກຳຕ່າງໆຢູ່ໃນແຕ່ລະເມືອງທົ່ວນະຄອນຫຼວງວຽງຈັນ, ໂດຍສະເພາະເຂດເມືອງຈັນທະບູລີທີ່ເປັນຄຸ້ມເມືອງເກົ່າ, ຈະມີກິດຈະກຳປີໃໝ່ທີ່ຫຼາກຫຼາຍຕິດພັນກັບການທ່ອງທ່ຽວ ເພື່ອດຶງດູດນັກທ່ອງທ່ຽວ. ທ່ານ ອາດສະພັງທອງ ສີພັນດອນ ຍັງກ່າວຕື່ມວ່າ, ຂ້າພະເຈົ້າໃນນາມຕາງໜ້າອົງຄະນະພັກ, ສະພາປະຊາຊົນ, ອົງການປົກຄອງ, ພະນັກງານ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ຖືໂອກາດເນື່ອງໃນບຸນປະເພນີປີໃໝ່ລາວທີ່ໃກ້ຈະມາເຖິງນີ້, ຂໍອວຍພອນໄຊອັນປະເສີດມາຍັງສະຫາຍພ້ອມດ້ວຍຄະນະ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກ ແລະ ປະສົບຜົນສຳເລັດໃນໜ້າທີ່ອັນມີກຽດສະຫງ່າ. ຂໍອວຍພອນໃຫ້ການຢ້ຽມຢາມ ແລະ ອວຍພອນປີໃໝ່ຢູ່ ສປປ ລາວ, ພິເສດກໍແມ່ນການເຄື່ອນໄຫວຢູ່ນະຄອນຫຼວງວຽງຈັນ, ຈົ່ງໄດ້ຮັບຜົນສຳເລັດຢ່າງຈົບງາມ. ວັນທີ 7 ເມສາ 2026 ທີ່ນະຄອນຫຼວງວຽງຈັນ ໄດ້ຈັດພິທີເປີດໂຕສອງໂຄງການໃໝ່ ທີ່ໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານຝຣັ່ງ ໂດຍຜ່ານອົງການຝຣັ່ງເພື່ອການພັດທະນາ AFD ເຊິ່ງປະກອບມີໂຄງການສ້າງກະສິກຳທີ່ມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ ແບບໄລຍະຍາວ ຫຼື LTS ແລະ ໂຄງການສົ່ງເສີມຊົນລະປະທານໃຫ້ທົນທານຕໍ່ການປ່ຽນແປງດິນຟ້າອາກາດ ຫຼື PPRI ໂດຍການເຂົ້າຮ່ວມຂອງປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເບເນດິກ ເດຊອງ ເອກອັກຄະລັດຖະທູດຝຣັ່ງປະຈຳລາວ, ທ່ານ ຄຳຜຸຍ ສີບຸນເຮືອງ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ມີຫົວໜ້າ, ຮອງຫົວໜ້າກົມ, ຜູ້ຕາງໜ້າອົງການຈັດຕັ້ງສາກົນ, ກະຊວງທີ່ກ່ຽວຂ້ອງ, ຊ່ຽວຊານໂຄງການ ພ້ອມດ້ວຍບັນດາແຂກທີ່ຖືກເຊີນເຂົ້າຮ່ວມ. ສຳລັບໂຄງການນີ້ຖືວ່າເປັນຂີດໝາຍທີ່ສຳຄັນໃນການຮ່ວມມື ເພື່ອປະກອບສ່ວນເຂົ້າໃນການພັດທະນາຂະແໜງການກະສິກຳ ແລະ ສິ່ງແວດລ້ອມຂອງ ສປປ ລາວ, ໂດຍສະເພາະການຜະລິດກະສິກຳເພື່ອຄ້ຳປະກັນສະບຽງອາຫານ ແລະ ໂພຊະນາການ ແລະ ການຜະລິດກະສິກຳປຸງແຕ່ງເປັນສິນຄ້າ ກໍຄືການສະໜັບສະໜູນການສ້າງລະບົບກະສິກຳທີ່ເຂັ້ມແຂງ, ສີຂຽວ ແລະ ຍືນຍົງ. ເປົ້າໝາຍຫຼັກຂອງໂຄງການແມ່ນຄວາມສອດຄ່ອງກັບສະພາບການຕົວຈິງຂອງຂະແໜງກະສິກຳ ແລະ ສິ່ງແວດລ້ອມໃນປັດຈຸບັນ, ເຊິ່ງການປ່ຽນແປງດິນຟ້າອາກາດກຳລັງສົ່ງຜົນກະທົບໂດຍກົງຕໍ່ການຜະລິດ ແລະ ການດຳລົງຊີວິດຂອງປະຊາຊົນ. ສອງໂຄງການນີ້ປະກອບດ້ວຍການລົງທຶນຮ່ວມກັນ 6 ລ້ານເອີໂຣ, ເຊິ່ງເປັນຕົວແທນຂອງສາຍພົວພັນສອງຝ່າຍທີ່ຍືນຍົງລະຫວ່າງສອງປະເທດ ແລະ ການຮ່ວມມືທີ່ປະສົບຜົນສຳເລັດຢ່າງສູງເປັນເວລາຫຼາຍທົດສະວັດ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ອົງການພັດທະນາຝຣັ່ງ ຮ່ວມກັນມີເປົ້າໝາຍຮ່ວມກັນຄື ເພື່ອສົ່ງເສີມການກະສິກຳແບບຍືນຍົງ ແລະ ການພັດທະນາຊົນນະບົດ ໂດຍມີຊາວກະສິກອນລາວ ແລະ ຊຸມຊົນເປັນໃຈກາງ ໃນການຈັດຕັ້ງປະຕິບັດວຽກງານໃຫ້ບັນລຸຕາມເປົ້າໝາຍທີ່ວາງໄວ້. ພາຍຸໝາກເຫັບຕົກຢູ່ນະຄອນຫຼວງວຽງຈັນ, ໃນນັ້ນສູນກາງສະຫະພັນກຳມະບານລາວມອບເງິນຈຳນວນ 50 ລ້ານກີບ, ເຊິ່ງມອບໂດຍທ່ານ ຄຳພອຍ ວັນນະສານ ປະທານສູນກາງສະຫະພັນກຳມະບານລາວ ແລະ ກ່າວຮັບໂດຍທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ການມອບເງິນຊ່ວຍເຫຼືອໃນຄັ້ງນີ້ ເພື່ອປະກອບສ່ວນເຂົ້າໃນການຟື້ນຟູຊີວິດການເປັນຢູ່ຂອງປະຊາຊົນ ທີ່ໄດ້ຮັບຜົນກະທົບຈາກເຫດການພາຍຸໝາກເຫັບຕົກ ທີ່ເກີດຂຶ້ນໃນວັນທີ 22 ມີນາຜ່ານມາ. ເຫດການດັ່ງກ່າວໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ທີ່ຢູ່ອາໄສ ແລະ ຊັບສິນຂອງປະຊາຊົນ, ໂດຍສະເພາະແມ່ນຢູ່ໃນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ໃນໂອກາດນີ້, ທ່ານ ສິລິລາດ ທົງສິນທອງເພັງ ໄດ້ກ່າວສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍຕໍ່ນ້ຳໃຈສູນກາງສະຫະພັນກຳມະບານລາວ ທີ່ໄດ້ໃຫ້ຄວາມສຳຄັນ ແລະ ຍື່ນມືເຂົ້າມາຊ່ວຍເຫຼືອໃນຍາມທີ່ປະຊາຊົນພົບຄວາມຫຍຸ້ງຍາກ. ເຊິ່ງເງິນທີ່ໄດ້ຮັບໃນຄັ້ງນີ້, ທາງຄະນະກຳມະການປົກຄອງນະຄອນຫຼວງວຽງຈັນ ຈະນຳໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ, ໂດຍສະເພາະຕໍ່ຄອບຄົວຜູ້ທີ່ໄດ້ຮັບຜົນກະທົບຢ່າງທົ່ວເຖິງ, ເພື່ອສົມທົບເຂົ້າໃນການສ້ອມແປງເຮືອນຊານທີ່ເປ່ເພ ໃຫ້ປະຊາຊົນສາມາດກັບມາໃຊ້ຊີວິດໄດ້ຕາມປົກກະຕິໂດຍໄວ. ພິທີມອບຮັບໃນຄັ້ງນີ້ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸເທົ່ານັ້ນ, ແຕ່ຍັງເປັນການສະແດງເຖິງຄວາມສາມັກຄີ ແລະ ຄວາມເປັນຫ່ວງເປັນໃຍຂອງອົງການຈັດຕັ້ງມະຫາຊົນທີ່ມີຕໍ່ພໍ່ແມ່ປະຊາຊົນລາວບັນດາເຜົ່າໃນຍາມເກີດໄພພິບັດທາງທຳມະຊາດ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວນີ້ ພ້ອມດຽວກັນນີ້ ທ່ານຜູ້ຊົມ ທາງນະຄອນຫຼວງວຽງຈັນໄດ້ເລັ່ງຟື້ນຟູ ແລະ ຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ ໂດຍມີຄວາມຄືບໜ້າຫຼາຍດ້ານ. ໃນນັ້ນ ເມືອງນາຊາຍທອງແມ່ນສຳເລັດແລ້ວ 100%, ເມືອງສີໂຄດຕະບອງແມ່ນແກ້ໄຂສຳເລັດ 82%, ເບີກຈ່າຍຊ່ວຍເຫຼືອແລ້ວ 3 ຕື້ກວ່າກີບ ຈາກຍອດຊ່ວຍເຫຼືອປັດຈຸບັນທັງໝົດ 14 ຕື້ກວ່າກີບ. ນະຄອນຫຼວງວຽງຈັນໄດ້ຈັດພິທີຖະແຫຼງຂ່າວກ່ຽວກັບການຟື້ນຟູຫຼັງໄພພິບັດເຫດການພາຍຸໝາກເຫັບຕົກຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ຂຶ້ນໃນວັນທີ 8 ເມສານີ້ ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການຖະແຫຼງຂ່າວຂອງທ່ານ ສາລະພິດ ສຸນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ, ຊຶ່ງທ່ານໄດ້ກ່າວວ່າ ໃນຕອນແລງຂອງວັນທີ 22 ມີນາ 2026 ຜ່ານມາ ໄດ້ມີພາຍຸລະດູຮ້ອນເກີດຂຶ້ນ, ຊຶ່ງເຮັດໃຫ້ເກີດມີລົມແຮງ, ຝົນຕົກໜັກ, ເກີດມີໝາກເຫັບຕົກໜັກຢູ່ສອງເມືອງດັ່ງກ່າວ, ໄດ້ສົ່ງຜົນກະທົບຕໍ່ທີ່ຢູ່ອາໄສ ແລະ ຊັບສິນຂອງປະຊາຊົນທັງສອງເມືອງ ຈຳນວນ 18 ບ້ານ. ສະນັ້ນ, ການຈັດຕັ້ງການປະຕິບັດຟື້ນຟູຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງ ມາຮອດວັນທີ 8 ເມສາ 2026 ໄດ້ສຸມໃສ່ແກ້ໄຂຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບພາຍຫຼັງເກີດເຫດ. ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ກໍໄດ້ຄົ້ນຄວ້າລົງສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ອົງການປົກຄອງແຕ່ລະບ້ານ, ໂດຍເລັ່ງໃສ່ເກັບກຳຈຳນວນບ້ານ ແລະ ຫຼັງຄາເຮືອນທີ່ໄດ້ຮັບຜົນກະທົບໃນເບື້ອງຕົ້ນມີຈັກບັນຫາ, ໂດຍເລັ່ງໃສ່ແກ້ໄຂແປດບັນຫາເປັນອັນຮີບດ່ວນ. ພາຍຫຼັງເກີດເຫດ, ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ກໍໄດ້ຄົ້ນຄວ້າລົງສົມທົບຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ອົງການປົກຄອງບ້ານ, ໂດຍເລັງໃສ່ເກັບກຳຂໍ້ມູນບ້ານ ແລະ ຫຼັງຄາເຮືອນທີ່ໄດ້ຮັບຜົນກະທົບ ແລະ ການນຳນະຄອນຫຼວງວຽງຈັນ ກະໄດ້ໃຫ້ການຊີ້ນຳໃນການວາງແຜນຕອບໂຕ້ສຸກເສີນອັນຮີບດ່ວນທີ່ສຸດ, ໂດຍສະເພາະແມ່ນການຊອກຫາຜູ້ໄດ້ຮັບບາດເຈັບທີ່ຮ້າຍແຮງເພື່ອນຳສົ່ງໂຮງໝໍ. ໃນຕອນເຊົ້າຂອງວັນທີ 23 ມີນາ 2026, ການນຳຂັ້ນຈາກສູນກາງ ແລະ ການນຳນະຄອນຫຼວງວຽງຈັນ ແລະ ການນຳເມືອງ ໄດ້ລົງສົມທົບອົງການປົກຄອງບ້ານ, ໂດຍສະເພາະແມ່ນເລັງໃສ່ການພົບປະພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບ ແລະ ລະດົມດ້ານຈິດໃຈໃຫ້ມີຄວາມເຂັ້ມແຂງ. ໄດ້ປະສານສົມທົບກັບຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ຂັ້ນເມືອງ, ຈັດກອງປະຊຸມຮ່ວມເພື່ອວາງແຜນໃນການຕອບໂຕ້ສຸກເສີນ, ໂດຍສະເພາະແມ່ນເລັ່ງແກ້ໄຂແປດບັນຫາທີ່ຮີບດ່ວນ ຄື: ໜຶ່ງ ແກ້ໄຂບັນຫາໄຟຟ້າ, ລະບົບອິນເຕີເນັດ. ສອງ ແກ້ໄຂບັນຫານ້ຳປະປາ, ນ້ຳໃຊ້ຄົວເຮືອນ. ສາມ ແກ້ໄຂບັນຫາເລື່ອງຂີ້ເຫຍື້ອສິ່ງເສດເຫຼືອຂອງກະເບື້ອງ ແລະ ສັງກະສີ. ສີ່ ແກ້ໄຂບັນຫານ້ຳດື່ມໃຫ້ພໍ່ແມ່ປະຊາຊົນ. ຫ້າ ແກ້ໄຂບັນຫາ ແລະ ເຂົ້າກິນໃຫ້ພໍ່ແມ່ປະຊາຊົນ. ຫົກ ແກ້ໄຂບັນຫາເຄື່ອງໃຊ້ຄົວເຮືອນທີ່ຈຳເປັນ. ເຈັດ ຊ່ວຍເຫຼືອທາງດ້ານແຮງງານຈາກກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ກຳລັງຈາກສູນກາງຊາວໜຸ່ມ ແລະ ຊາວໜຸ່ມຈາກຂະແໜງການອ້ອມຂ້າງນະຄອນຫຼວງວຽງຈັນ. ແປດ ເລັ່ງສ້ອມແປງຫຼັງຄາເຮືອນຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ. ໃນນີ້ໄດ້ຈັດບຸລິມະສິດໃນການຊ່ວຍເຫຼືອເບື້ອງຕົ້ນ, ເຊິ່ງໄດ້ແບ່ງອອກເປັນສາມບຸລິມະສິດດັ່ງນີ້: ໜຶ່ງ ຄອບຄົວທີ່ໄດ້ຮັບຜົນກະທົບ ທັງເປັນຄອບຄົວທີ່ທຸກຍາກ ຈະໄດ້ຮັບການຊ່ວຍເຫຼືອເປັນບຸລິມະສິດທີໜຶ່ງ. ສອງ ຄອບຄົວທີ່ໄດ້ຮັບຜົນກະທົບ ແຕ່ເປັນຄອບຄົວເສດຖະກິດປານກາງ ສາມາດຊ່ວຍເຫຼືອຕົວເອງໄດ້ ຈະໄດ້ຮັບການຊ່ວຍເຫຼືອເປັນບຸລິມະສິດທີສອງ. ສາມ ຄອບຄົວທີ່ໄດ້ຮັບຜົນກະທົບ ແຕ່ເປັນຄອບຄົວທີ່ກຸ້ມກິນ, ມີເສດຖະກິດດີ ແລະ ສາມາດຊ່ວຍເຫຼືອຕົວເອງໄດ້ ຈະໄດ້ຮັບການຊ່ວຍເຫຼືອເປັນບຸລິມະສິດທີສາມ. ຕໍ່ມາວັນທີ 24 ມີນາ 2026 ຕອນເຊົ້າໄດ້ຈັດກອງປະຊຸມວາງແຜນຕອບໂຕ້ເຕັມຮູບແບບດັ່ງນີ້: ໜຶ່ງ ໄດ້ມອບໃຫ້ສະຫາຍກຳມະການພັກນະຄອນຫຼວງວຽງຈັນໜຶ່ງສະຫາຍ ຮັບຜິດຊອບໜຶ່ງບ້ານ ເພື່ອລົງບັນຊານຳພາຊີ້ນຳວຽກງານຮອບດ້ານກັບທີ່ໂດຍກົງ ເປັນຕົ້ນ ການເກັບກຳຂໍ້ມູນຫຼັງຄາເຮືອນທີ່ໄດ້ຮັບຜົນກະທົບ, ຄອບຄົວທຸກຍາກ ແລະ ຖືກຜົນກະທົບ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານອື່ນໆທີ່ກ່ຽວຂ້ອງກັບໄພພິບັດໃນຄັ້ງນີ້. ສອງ, ໄດ້ມອບໃຫ້ທຸກພະແນກການ, ອົງການ, ກົມກອງຂັ້ນນະຄອນຫຼວງວຽງຈັນ ສົມທົບກັບຂັ້ນເມືອງ ລົງຮັບຜິດຊອບແຕ່ລະບ້ານ ໂດຍປະຕິບັດໜ້າວຽກຂອງແຕ່ລະຂະແໜງການ. ສາມ, ໄດ້ຈັດຕັ້ງສູນບັນຊາການຢູ່ແຕ່ລະຈຸດດັ່ງນີ້: ໜຶ່ງ, ກຳນົດເອົາຈຸດຫ້ອງວ່າການນະຄອນຫຼວງວຽງຈັນ ເປັນຈຸດໃຫຍ່ໃນການຮັບເຄື່ອງຊ່ວຍເຫຼືອຈາກທຸກພາກສ່ວນ. ສອງ, ກຳນົດເອົາຈຸດຫ້ອງການບ້ານວຽງຄຳ ເມືອງສີໂຄດຕະບອງ ເປັນຈຸດໃຫຍ່ຂອງກອງເລຂາ ເພື່ອປະຈຳການທັງກາງເວັນ ແລະ ກາງຄືນ ເພື່ອອຳນວຍຄວາມສະດວກໃນການບໍລິຫານຮັບໃຊ້ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ, ເພື່ອຮັບຄຳສະເໜີແຈກຢາຍເຄື່ອງຊ່ວຍເຫຼືອ ແລະ ບັນຊາການແກ້ໄຂບັນຫາຂອງພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບເປັນແຕ່ລະກໍລະນີ, ພ້ອມທັງເປັນຈຸດບໍລິການລົດເມບໍ່ເສຍຄ່າ. ສາມ, ກຳນົດຈຸດຫ້ອງການບ້ານຈັນສະຫວ່າງ ເມືອງສີໂຄດຕະບອງ ເປັນຈຸດບໍລິການ ເປັນຕົ້ນ ສູນບໍລິການໄຟຟ້າ, ນ້ຳປະປາ, ບໍລິການພື້ນຖານໂຄງລ່າງ, ບໍລິການເກັບມ້ຽນຂີ້ເຫຍື້ອ, ລະບົບອິນເຕີເນັດ, ສາທາລະນະສຸກ, ກູ້ໄພກູ້ຊີບ ແລະ ບໍລິການນ້ຳປະປາເຄື່ອນທີ່, ແຮງງານເພື່ອເຮັດອະນາໄມ ແລະ ມຸງຫຼັງຄາເຮືອນ, ໂດຍມີການແບ່ງໜ້າທີ່ກັນຢ່າງລະອຽດ. ຕໍ່ມາວັນທີ 25 ມີນາ ຫາວັນທີ 5 ເມສາ 2026 ໄດ້ສືບຕໍ່ປະຕິບັດບັນດາໜ້າວຽກຕາມແຜນການທີ່ວາງອອກໃນແຕ່ລະມື້. ທ່ານ ສາລະພິດ ສຸນວໍລະວົງ ຍັງໃຫ້ຮູ້ຕື່ມວ່າ ຜ່ານການຈັດຕັ້ງປະຕິບັດວຽກງານດັ່ງກ່າວ, ນັບແຕ່ວັນທີ 22 ມີນາ ເຖິງວັນທີ 8 ເມສາ 2026 ຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ຂໍຢັ້ງຢືນການສ້ອມແປງຫຼັງຄາເຮືອນ, ການສ້ອມແປງໄຟຟ້າ, ການສ້ອມແປງນ້ຳປະປາຄົວເຮືອນ, ການບໍລິການນ້ຳປະປາເຄື່ອນທີ່, ການບໍລິການເກັບມ້ຽນຂີ້ເຫຍື້ອ, ຄືເມືອງສີໂຄດຕະບອງມີ 10 ບ້ານ ໄດ້ຮັບຜົນກະທົບ 6,386 ຫຼັງຄາເຮືອນ, ມາຮອດວັນທີ 8 ເມສາ 2026 ໄດ້ຮັບການສ້ອມແປງແລ້ວ 5,230 ຫຼັງຄາເຮືອນ, ກໍຄືສຳເລັດແລ້ວ 82 ສ່ວນຮ້ອຍ. ເມືອງນາຊາຍທອງມີແປດບ້ານໄດ້ຮັບຜົນກະທົບຈຳນວນ 1,502 ຫຼັງຄາເຮືອນ, ສຳເລັດການສ້ອມແປງແລ້ວ 100 ສ່ວນຮ້ອຍ. ຜ່ານການຈັດຕັ້ງປະຕິບັດໃນການຕອບໂຕ້ ແລະ ຟື້ນຟູເຫດການດັ່ງກ່າວ, ຄະນະກຳມະການຄຸ້ມຄອງໄພພິບັດຈຶ່ງຂໍຢັ້ງຢືນການສ້ອມແປງຫຼັງຄາເຮືອນ, ການສ້ອມແປງໄຟຟ້າ, ການສ້ອມແປງລະບົບນ້ຳປະປາຄົວເຮືອນ, ການບໍລິການນ້ຳປະປາເຄື່ອນທີ່, ການບໍລິການເກັບມ້ຽນຂີ້ເຫຍື້ອ ດັ່ງນີ້: ໜຶ່ງ, ເມືອງສີໂຄດຕະບອງມີ 10 ບ້ານ ໄດ້ຮັບຜົນເສຍຫາຍ 6,386 ຫຼັງຄາເຮືອນ ແລະ ມາຮອດມື້ນີ້ ວັນທີ 8 ເມສາ 2026 ໄດ້ຮັບການສ້ອມແປງແລ້ວ 5,230 ຫຼັງຄາເຮືອນ ເທົ່າກັບ 82 ເປີເຊັນ, ກຳລັງສ້ອມແປງ 1,060 ຫຼັງຄາເຮືອນ ເທົ່າກັບ 16.5 ເປີເຊັນ ແລະ ຍັງບໍ່ທັນໄດ້ຮັບການສ້ອມແປງ 96 ຫຼັງຄາເຮືອນ ເທົ່າກັບ 1.5 ເປີເຊັນ. ສະເພາະຫຼັງຄາເຮືອນທີ່ບໍ່ທັນໄດ້ຮັບການສ້ອມແປງ 96 ຫຼັງຄາເຮືອນ, ໃນນີ້ 44 ຫຼັງຄາເຮືອນ ແມ່ນຍ້ອນຍັງບໍ່ທັນມີເງິນຊື້ວັດຖຸອຸປະກອນ, 15 ຫຼັງຄາເຮືອນແມ່ນເປັນເຮືອນທີ່ເຈົ້າຂອງເຮືອນຊື້ປະໄວ້ ຍັງບໍ່ທັນມາຢູ່ ແລະ ອີກໜຶ່ງຫຼັງມີວັດຖຸແຕ່ບໍ່ມີຊ່າງມາສ້ອມແປງ. ນອກຈາກນັ້ນ ເປັນເຮືອນທີ່ເຈົ້າຂອງເຮືອນທີ່ເພິ່ນຢູ່ທາງໃນເມືອງພີ້ ເພິ່ນຍັງບໍ່ທັນເຂົ້າໄປສ້ອມແປງເທື່ອ. ສະເພາະໂຮງຮຽນ 11 ແຫ່ງ ແມ່ນກຳລັງສ້ອມແປງສອງແຫ່ງ, ສຳລັບວັດສອງແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ ແມ່ນກຳລັງສ້ອມແປງ. ສ່ວນໂຮງງານຜະລິດຢາວັກ ສິ້ນໜຶ່ງແຫ່ງ ທີ່ຍັງບໍ່ທັນສ້ອມແປງໄດ້ທັນສະພາບນັ້ນ ແມ່ນຍ້ອນກຳລັງສັ່ງຊື້ວັດຖຸທີ່ເປັນລຸ້ນດຽວກັນ. ສຳລັບຄ້າຍທະຫານຂອງພັນໃຫຍ່ ຈ.11 ທີ່ໄດ້ຮັບການເສຍຫາຍນັ້ນ ມີຈຳນວນ 109 ຫຼັງຄາເຮືອນ. ມາຮອດປັດຈຸບັນແມ່ນໄດ້ມີການສ້ອມແປງແລ້ວ 14 ຫຼັງຄາເຮືອນ, ກຳລັງສ້ອມແປງ 95 ຫຼັງຄາເຮືອນ. ສາເຫດສ້ອມແປງຊ້າແມ່ນຍ້ອນລໍຖ້າວັດສະດຸກໍ່ສ້າງ. ສອງ ເມືອງນາຊາຍທອງ ມີແປດບ້ານໄດ້ຮັບຜົນກະທົບ ຈຳນວນ 1,502 ຫຼັງຄາເຮືອນ. ມາຮອດປັດຈຸບັນແມ່ນສຳເລັດການສ້ອມແປງແລ້ວ 100%. ທ່ານ ສາລະພິດ ສູນວໍລະວົງ ຍັງໄດ້ກ່າວອີກວ່າ ມາຮອດປັດຈຸບັນ ລວມຍອດລາຍຮັບທີ່ໄດ້ຈາກງົບປະມານ ແລະ ການປະກອບສ່ວນຊ່ວຍເຫຼືອຈາກທຸກພາກສ່ວນເປັນເງິນສົດທັງໝົດ 14 ຕື້ກວ່າກີບ ແລະ ໄດ້ເບີກຈ່າຍຮັບໃຊ້ເຂົ້າໃນວຽກງານແກ້ໄຂສຸກເສີນ ແລະ ມອບເງິນສົດໃຫ້ກັບຄອບຄົວຜູ້ປະສົບໄພທີ່ຫຍຸ້ງຍາກ ເພື່ອນຳໄປຊື້ວັດຖຸອຸປະກອນຈຳນວນເປັນລວມ 3 ຕື້ກວ່າກີບ. ສ່ວນທີ່ຍັງເຫຼືອແມ່ນຍັງໄດ້ສືບຕໍ່ເຂົ້າໃນການແກ້ໄຂ ຊ່ວຍເຫຼືອຄອບຄົວຜູ້ຖືກຜົນກະທົບ ເພື່ອການຟື້ນຟູຜົນເສຍຫາຍຕ່າງໆ.